ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດທຸກຜູ້ທຸກຄົນເດີ. ມື້ນີ້ຊິມາເຮັດຂະໜົມແໜບໃບເຕີຍໃຫ້ພີ່ນ້ອງກິນເນາະ. ແຕ່ກ່ອນຈະໄປເຮັດ ເຮົາກໍຂົ້ວໃຈມັນກ່ອນເນາະ. ໃສ່ນ້ຳຕານຊາຍຂາວໄປ 200 ກຣາມ ແລ້ວກໍຄ່ອຍຄົນໄປຈົນມັນເຫຼືອງອອກມາສ່ຳນີ້ ແລ້ວເຮົາກໍເອົາອັນໝາກພ້າວຂູດເນາະ ຂອງໂຟຣເຊິນເດີ ແລ້ວກໍຢອດນ້ຳລົງໄປໜ້ອຍໜຶ່ງ. ໝາກພ້າວນີ້ໃສ່ໄປ 400 ກຣາມເດີພີ່ນ້ອງເດີ ແລ້ວກໍໃສ່ເກືອປະມານເຄິ່ງບ່ວງກາເຟເນາະ ແລ້ວກໍຄ່ອຍຄົນໄປຄົນມາ ໄຟອ່ອນໆເດີ. ຂັ້ນຕອນນີ້ຄົນຈົນມັນເຫຼືອງຂຶ້ນມາພຸ້ນແຫຼະ ແຕ່ແມ່ຄົວອັນລືມຖ່າຍຕອນແມ່ຄົວເອົາຕອນມັນເຫຼືອງໆເນາະ. ແຕ່ຫຼັງຈາກນັ້ນເຮົາກໍຈະໄປເຮັດໃນສ່ວນອັນແປ້ງຂະໜົມເຮົາເນາະ ແປ້ງເຂົ້າໜຽວຖົງໜຶ່ງເດີ. ແລ້ວກໍມື້ນີ້ໃຊ້ໃບເຕີຍຜົງ 100% ເດີ ໃບເຕີຍແທ້ 100% ເພິ່ນວ່າໃນກ່ອງມັນເນາະ. ເອົາແປ້ງເຂົ້າໜຽວລົງໄປຖົງໜຶ່ງ. ຫຼັງຈາກນັ້ນເຮົາກໍຈະຕາມດ້ວຍຝຸ່ນຂອງອັນໃບເຕີຍເນາະພີ່ນ້ອງເນາະ. ຝຸ່ນຂອງໃບເຕີຍນີ້ຈະໃສ່ລົງໄປປະມານສີ່ບ່ວງແກງເດີພີ່ນ້ອງເດີ. ວິທີປະສົມແປ້ງເນາະ ຖ້າພີ່ນ້ອງມັກຂຽວເຂັ້ມຂຸ້ນກ່ອນຂອງແມ່ຄົວເນາະ ພີ່ນ້ອງທ່ານກໍສາມາດໃສ່ໄປໄດ້ຫ້າບ່ວງແກງເລີຍເດີພີ່ນ້ອງເດີ ບໍ່ເປັນຫຍັງ. ໃບເຕີຍຝຸ່ນນີ້ຫອມດີຢູ່ເດ້ພີ່ນ້ອງ ເປັນຄັ້ງແລກທີ່ຂ້ອຍລອງໃຊ້ເນາະພີ່ນ້ອງເນາະ. ຫຼັງຈາກນັ້ນເຮົາກໍເອົາກະທິທີ່ເຮົາຕຽມໄວ້ເນາະ ລົງໄປ 200 ml ແລ້ວກໍຊາວໆໄປໃຫ້ມັນທົ່ວກັບແປ້ງເນາະ. ຫຼັງຈາກນັ້ນເຮົາກໍຈະເຕີມດ້ວຍນ້ຳເດີ. ຖ້າພີ່ນ້ອງທ່ານໃດມີໃບເຕີຍສົດ ພີ່ນ້ອງເອົາໄປປັ່ນໃຫ້ມັນໄດ້ 350 ml ມາເດີພີ່ນ້ອງເດີ. ແຕ່ສຳລັບແມ່ຄົວນີ້ບໍ່ໄດ້ປັ່ນເນາະ ເອົາຝຸ່ນໃສ່ ກໍເລີຍຊິຕື່ມນ້ຳໄປ 350 ml ເນາະ. ຫຼັງຈາກກະທິໃສ່ໄປແລ້ວເນາະ ເຮົາກໍມາຄ່ອຍໆຊາວໆ ເຕີມນ້ຳໄປເທື່ອລະໜ້ອຍຈົນເຮົາໝົດ 350 ml ຫັ້ນນະພີ່ນ້ອງ. ຫຼັງຈາກນັ້ນກໍຄ່ອຍໆປະສົມເຂົ້າໄປ ມັນກໍໄດ້ປະມານນີ້ເດີພີ່ນ້ອງເດີ. ໃຫ້ປັ້ນເປັນກ້ອນໄດ້ຫັ້ນນະພີ່ນ້ອງ ປະມານນີ້ລະ ບໍ່ແຂງແລ້ວກໍບໍ່ນຸ້ມຫຼາຍເນາະ. ອັນນີ້ມັນໄສ້ທີ່ວ່າແມ່ຄົວຂົ້ວໄວ້ແລ້ວເນາະ ເຮັດເປັນກ້ອນເປັນກ້ອນໄວ້ ແລ້ວກໍແປ້ງກໍເຮັດເປັນກ້ອນເປັນກ້ອນເນາະ. ແລ້ວກໍຊິບໍ່ໄດ້ຫໍ່ໃຫ້ພີ່ນ້ອງເບິ່ງເດີນີ້ ມີແຕ່ຊິປັ້ນໄສ້ໃຫ້ເບິ່ງໜ້ອຍໜຶ່ງເນາະພີ່ນ້ອງເນາະ. ຂາຕັ້ງກ້ອງບໍ່ເຫັນ ໂອ້ຍ ຈັກຈະໄວ້ໃຈໃດ ບໍ່ໄດ້ຄ່ອຍເຮັດຄລິບຍາວດົນ ແລ້ວກໍເລີຍເອົາໄປໄວ້ ຈັກໄວ້ທາງໃດ ຮູ້ຢູ່ວ່າມັນຢູ່ໃສ ຄືຊິຄ້ານຄົນໜ້ອຍໜຶ່ງເນາະ. ຫຼັງຈາກນັ້ນກໍເຮັດເປັນກ້ອນເປັນກ້ອນໄວ້ເນາະ. ເອົານ້ຳມັນທານຳແດ່ເດີພີ່ນ້ອງເດີ ນ້ຳມັນທາບໍ່ໃຫ້ມັນຕິດໃບຕອງເວລາເຮົາຫໍ່ນະ. ເຮັດເປັນກ້ອນເປັນກ້ອນແນວນີ້ ແລ້ວກໍເອົານ້ຳມັນໂຮຍໃສ່ນຳຖາດຫັ້ນລະ ແລ້ວກໍກິ້ງໆໄປກິ້ງມາ. ສຳລັບຫໍ່ແມ່ຄົວກໍຫໍ່ແບບນີ້ເດີພີ່ນ້ອງເດີ ແຕ່ມື້ໜ້າໄດ້ຂາຕັ້ງກ້ອງແລ້ວຊິຫໍ່ໃຫ້ເບິ່ງເດີພີ່ນ້ອງເດີ ຊອກກ່ອນ. ມື້ນີ້ຕິດໜີ້ໄວ້ກ່ອນເນາະ ກໍຫໍ່ປະມານນີ້ເດີພີ່ນ້ອງເດີ. ຫຼັງຈາກນັ້ນກໍຈະເອົາໄປໜຶ້ງເດີ ເອົາໄປໜຶ້ງໃສ່ອັນໄຟທຳມະດານີ້ແຫຼະ ໄຟອັນກາງ ແລ້ວຄ່ອນຂ້າງແຮງນີ້ເນາະ ໄປປະມານ 45 ນາທີ. ຫຼັງຈາກ 45 ນາທີຜ່ານໄປເນາະ ກໍສຸກແລ້ວເນາະ. ຂ້ອຍກໍຊິໄຂຕອນຮ້ອນໆນີ້ເດີພີ່ນ້ອງເດີ. ນີ້ ໄຂອອກມາກໍມາເອົາໃຈພີ່ນ້ອງເບິ່ງ ໄສ້ໜຽວນຸ້ມເດີພີ່ນ້ອງເດີ ແຊບ ລົດຊາດນີ້ພໍດີງາມເລີຍ ສຳລັບເຮັດໄສ້ຂະໜົມ ໄສ້ຂະໜົມອັນສູດໂຕນີ້ເນາະ ພໍດີງາມເລີຍເດີພີ່ນ້ອງເດີ ແຊບ ຫວານ ກຳລັງດີ. ຖ້າພີ່ນ້ອງທ່ານໃດຢາກຂູດໝາກພ້າວສົດກໍແຊບດີກ່ອນອັນໝາກພ້າວໂຟຣເຊິນເນາະພີ່ນ້ອງເນາະ. ບາຍບາຍເດີ.